ເປັນໄດ້ມີແລ້ວບໍ່ຄູ່ໄປຊົງເຮືອນີ້? ບໍ່ມີນະ. ບໍ່ມີ. ບໍ່ມີຜູ້ບ່າວ. ໂອ້ ບໍ່ມີຜູ້ບ່າວ. ອັນນ່າ ຜູ້ບ່າວຝັ່ງໄທມານີ້ ເຈົ້າຊິໄປນຳເຂົາຢູ່ບໍ່? ຊິໄປ. ໄປບໍ່? ລູກເຈົ້າຊິຢູ່ນຳໃຜ ຈະໄປລະ? ຢູ່ກັບແມ່. ຜູ້ຍິງເຂົາບໍ່ໄດ້ເຮັດຫຍັງເນາະ ແລ້ວກະຮຽນກໍບໍ່ໄດ້ຮຽນ ແລ້ວຄືເອົານ້ອງເອົາຫຍັງ ແລ້ວເຮັດວຽກເຮັດງານ ແລ້ວກະເປັນຜູ້ສາວ ແລ້ວຄືຜູ້ບ່າວມາລົມກໍເອົາຜົວ ເຮົາມີປັນຍາ ຄືເຮົາຍົະໄປຍົະລົງຕາລ່າງບໍ່ໄດ້ເນາະ ຊາວວຽງເນາະ. ຢ້ານວ່າຜູ້ບ່າວຂຶ້ນມາຮອດອັນນ່າຫ້ອງນອນແລ້ວເຂົາກຸມມາເລີຍ ເຂົາປ້ຳມາເລີຍ. ບໍ່ເຄີຍມີເດ້. ບໍ່ມີບໍ່? ບໍ່ເຄີຍມີຈັກເທື່ອເດ້ ບ່າວໄຊ. ໂອ້ ຄັນຄົນໄທຈະມາຫຼິ້ນມາຫາກໍໄດ້ບໍ່ນ້ອງ? ໄດ້. ໄດ້ເນາະ. ເຂົາຈະມາລົມໄດ້ ມັກເລີຍໄດ້. ເອົາບໍ່? ເອົາ. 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 ນ້ຳພູນ້ຳຜາແຖວເຂດຊົນນະບົດ. ແມ່ນ. ຄັນຜູ້ໃດຮັກຊາວລາວຕ້ອງກິນນ້ຳທຳມະຊາດໃຫ້ໄດ້. ແມ່ນ. ເອົາ ສະບາຍດີທຸກຄົນ ສະບາຍດີກັບບັນຍາກາດຍາມເຊົ້າໆນະ. ວິດີໂອນີ້ມາຕາມຕິດວິຖີຊີວິດຂອງຊາວວຽງຄືເກົ່ານະທຸກຄົນ. ເຮົາມາວິດີໂອກ່ອນໆນັ້ນແຫຼະ. ມື້ນີ້ກໍເລີຍຊິພາທຸກຄົນມາອັບເດດວິຖີຊີວິດຂອງນ້ອງ ແຕ່ບໍ່ຮູ້ວ່ານ້ອງຊິຢູ່ເຮືອນຫຼືບໍ່. ນີ້ເຮືອນຫຼັງນີ້ເຮົາພາທຸກຄົນມາເຖິງແລ້ວ. ຊາວວຽງ ຊາວວຽງເອີຍ ຂຶ້ນເຮືອນແລ້ວໄດ໋. ຢູ່ທຸກຄົນ ຢູ່ ໄດ້ຍິນສຽງແລ້ວ ເອີຍ ລາວວ່າ. ນີ້ມາມື້ໃດກໍຍັງດຸຄືເກົ່າ ຊາວວຽງນີ້. ນ້ຳເຕັມຄຸປະລຸປະລໍຢູ່ທຸກຄົນ ເຕັມໝໍ້ເຕັມຫຍັງຢູ່. ແນວໃດ ອຸ້ມມັນເຮັດຫຍັງໂຕ? ໃສດຽວນີ້ເຮັດຫຍັງ? ສະບາຍດີ. ສະບາຍດີ. ຢູ່ນຳລູກຄືເກົ່າ. ເຮັດຫຍັງຫັ້ນນະ? ລູກຢາກເຮັດຫຍັງ? ຢາກອຸ້ມກະຕຸກ. ໂອ້ ອັນນີ້ຄືການຫຼິ້ນຂອງເດັກນ້ອຍທຸກຄົນນີ້ ຢາກຮຽນອຸ້ມແຕ່ນ້ອຍຫັ້ນນະ. ຢາກຮຽນອຸ້ມລູກ. ແມ່ກໍເລີຍເອົາກະຕຸກໃຫ້ອຸ້ມຫັ້ນນະ ເບິ່ງຫາ. ໂອ້ ເຮັດເຈ້ນ້ອງ. ຂ້ອຍຮູ້ຈັກແລ້ວ ລູກສາວລາວວ່ານັ້ນນະ. ລູກສາວຢາກໄດ້ນ້ອງ ຫານ້ອງໃຫ້ຊະ. ເອົາພໍ່ມັນອີກ ແລ້ວໄດ້ນ້ອງໃຫ້ລູກອຸ້ມອີກ. ລາວຈະອຸ້ມນ້ອງໄດ້ຫັ້ນນະໄດ໋. ນີ້ເນາະ ອ້າວ ໃນນີ້ກໍມີຂອງໃຜ ໃນຫັ້ນກໍມີ. ໃນຫັ້ນເຮືອນຜູ້ໃດນະ? ບ່ອນນັ້ນເຮືອນອ້າຍ. ເຮືອນອ້າຍບໍ່? ເອີ ອ້າຍຢູ່. ອໍ ເຮັດກິນຕ່າງ ເຮືອນນີ້ບໍ່ໄດ້ແຍກອອກຈາກກັນ ແຕ່ວ່າຕິດກັນເລີຍ. ອໍ ເຮືອນນະ ເຮັດຕິດກັນ ແຕ່ວ່າແບ່ງກັນບ່ອນເຮັດກັບເຂົ້າ. ບັດຊາວວຽງເອົາຜົວນີ້ເຮັດຢູ່ນີ້ກໍໄດ້ບໍ່? ສະບາຍດີ. ເຮັດຕໍ່ກັນເລີຍກໍໄດ້ບໍ່? ໄດ້ເນາະ. ຄັນເຈົ້າບໍ່ຢູ່ເຮືອນຜົວກໍໄດ້. ສະບາຍດີ. ເປັນຈັ່ງໃດດຽວນີ້? ງາມຄືເກົ່າ ຄົນງາມແຕ່ເກົ່າ ເນາະ. ກໍນຶກວ່າເອົາຜົວແລ້ວໃດ ຄືບໍ່ເຫັນເລີຍດົນ. ເກືອບຊິເອົາຜົວຢູ່ວຽງແລ້ວນະ ໄປວຽງ. ບໍ່ ໄປວຽງບໍ່? ໂອ້ ຈຳພໍ້. ເອົາໂຕນີ້ຂຶ້ນແຈ້ງ. ໄປເຮັດວຽກຢູ່ວຽງຈັກມື້ຈັກເດືອນ? ເຄິ່ງເດືອນ. ເຄິ່ງເດືອນ. ເອົາ ຄືມາໄວແທ້? ມາໄວກໍບໍ່ຢາກເຮັດວຽກຕາກແດດ. ອໍ ບໍ່ຢາກເຮັດວຽກຕາກແດດ. ຢູ່ບ້ານເຮົາກໍຕາກແດດ. ຢູ່. ເຮັດວຽກຫຍັງເກາະ? ເຮັດວຽກກໍ່ສ້າງ. ໂອ້ ກໍ່ສ້າງ. ໂອ້ ບໍ່ເໝາະຢູ່ແລ້ວ ຜູ້ຍິງເຮັດກໍ່ສ້າງ. ແມ່ນ. ໂອ້ຍ ແຕ່ຜູ້ຊາຍກໍເຮັດບໍ່ໄດ້ ມັນແດດເດ້ ຍາມມັນແດດ. ແດດບໍ່ວ່າຊິເຮັດແພບໍ່ ຫິ້ວຄຸປູນຄຸຫຍັງ ເຈົ້າເປັນເນາະ ເຮັດກໍ່ສ້າງກໍເປັນເຈົ້ານະ. ອັນນີ້ບ່ອນນອນເຈົ້າເລີຍບໍ່? ອໍ ນີ້ທຸກຄົນ ເສື້ອຜ້າທັງນີ້ ໃຫ້ກັບຂ້າວ. ສາວຫຍັງນະ? ສາວແວັກບໍ່? ສາວເວກ ເວກ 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 ເວກ. ອໍ ຮ້ອງ ສາວເວກ ບ້ານອາລ່ອງເດີທຸກຄົນເດີ ສາວເຜົ່າມັງກອງ ເມືອງນອງ ແຂວງສະຫວັນນະເຂດເດ້. ຜູ້ໃດຢາກມາຫຼິ້ນກໍມາໄດ້ ມາໄດ້ບໍ່? ນັ່ງລົມຢູ່ນີ້ ລົມຕາລ່າງ ຫຼືລົມຢູ່ນີ້? ລົມຢູ່ນີ້ນະ. ລົມຢູ່ນີ້. ກາງຄືນກໍ ລົມຕາລ່າງໄດ້ບໍ່? ອໍ ລົມຢູ່ຕາລ່າງໄດ້ບໍ່? ມີບໍ່ຜູ້ບ່າວ ມາຫຼິ້ນກາງຄືນ? ຢ່າຫຼິ້ນນະ. ປັດຈຸບັນຜູ້ບ່າວມາຫຼິ້ນນີ້ ມາຫຼິ້ນຢູ່ພີ້ບໍ່? ຢູ່ພີ້ເລີຍ. ອໍ ອັນນີ້ບໍ່ມີດອກໄຟ ຫຼິ້ນໄດ້ເລີຍ. ພຸ້ນນະ. ຄືວ່າ ມັກລົມມືດໆໄດ໋ ເຂົາລົມຜູ້ບ່າວໄດ໋ ລົມແຈ້ງ. ຜູ້ບ່າວມາຫຼິ້ນນີ້ເປີດໄຟຢູ່ບໍ່? ບໍ່ເປີດ. ບໍ່ເປີດ. ເປີດ. ເປີດ. ບໍ່ເປີດນະ. ອໍ ເປີດກໍເປີດໃຫ້ມັນໄກໆ ໃຫ້ມັນສ່ອງໄກໆ. ຖ້າວ່າດອກໄຟຢູ່ນີ້ຈະບໍ່ໄດ້ ຖ້າລົມບໍ່ໄດ້. ລົມບໍ່ໄດ້ບໍ່? ບໍ່ໄດ້. ອໍ ລົມຕາ. ຄິດວ່າລົງໄປລົມຢູ່ຂ້າງລ່າງ ບໍ່ແມ່ນເນາະ. ລົມຕາລ່າງກໍໄດ້ເນາະ. ບໍ່ໄດ້. ບໍ່ໄດ້ບໍ່? ມີແຕ່ຂຶ້ນໄປຫຼິ້ນຢູ່ຫ້ອງນອນເລີຍ. ໄດ້ໂອກາດຂະໜາດ. ກໍບໍ່ຢ້ານບໍ່ ເຂົາແບບເຂົາກຸມຂຶ້ນ ຜູ້ບ່າວບໍ່ກຸມບໍ່? ບໍ່. ບໍ່ເຄີຍມີດອກເນາະ ກຸມແບບ ບໍ່ມີບໍ່? ກຸມຜູ້ຊາຍຜູ້ສາວແຖວນີ້ບໍ່ເຄີຍມີ. ອໍ ບໍ່ເຄີຍມີ. ຄັນມີແລ້ວມີແຕ່ຍົະໄປ. ບໍ່? ໂອ້ ເຮົາມີປັນຍາ ຄືເຮົາຍົະໄປ ຍົະລົງຕາລ່າງບໍ່ໄດ້ເນາະ ຊາວວຽງເນາະ. ຢ້ານວ່າຜູ້ບ່າວຂຶ້ນມາຮອດອັນນ່າຫ້ອງນອນແລ້ວເຂົາກຸມມາເລີຍ ເຂົາປ້ຳມາເລີຍ. ບໍ່ເຄີຍມີເດ້. ບໍ່ມີບໍ່? ບໍ່ເຄີຍມີຈັກເທື່ອເດ້ ບ່າວໄຊ. ໂອ້ ມີແຕ່ເຂົາ ມີແຕ່ເຮົາລົມ ເຮົາ ເວົ້າງ່າຍໆ ຄືເຮົາປັນຍາ ເຮົາເຮັດແນວໃດກໍໄດ້ ເຮົາຊວນເຂົາລົງ ແລະຄືເຂົາລົງ ເຂົາພໍໃຈ ເຂົາລົງນຳເນາະ ຊາວວຽງເນາະ. ຄັນເຂົາ ຈັ່ງຊັ້ນໃດ ຄັນເຂົາໄປປ່າພຸ້ນລະ ໄປໃສກໍໄປແລ້ວ ລົງວິດ ລົງວິດແຕ່ເຮືອນນີ້. ອໍ ຄັນເຂົາບໍ່ລົງກໍບໍ່ໄດ້. ບໍ່ໄດ້ເລີຍ. ອໍ ສົມມຸດວ່າຂຶ້ນໄປຫຼິ້ນນີ້ ຫອມໄດ້ບໍ່? ເຂົາວ່າຢູ່ບ້ານເຈົ້ານີ້ຫອມໄດ້ ກອດໄດ້ບໍ່ ຜູ້ບ່າວມາຫຼິ້ນ? ບໍ່ໄດ້ນະ. ບໍ່ໄດ້. ບໍ່ໄດ້. ອໍ ໃຊ່ ເຂົາວ່າອັນນັ້ນກອດໄດ້ ຜູ້ບ່າວມາຫຼິ້ນ. ເຈີແກະໄປນັ້ນນະ ເອົາໄປ ເຈີແກະໄປ. ບໍ່ໄດ້ນະ. ບໍ່ໄດ້ ເຂົາເວົ້າຊື່ ໆ ໄປແອມຈານເນາະ. ແຕ່ເຂົາບໍ່ໃຫ້ກອດ. ຄັນເຮົາມັກນີ້ໃຫ້ກອດບໍ່? ຫຼືວ່າຜູ້ບ່າວທີ່ເຮົາມັກອັນນັ້ນແບບນັ້ນ ໃຫ້ກອດບໍ່? ກອດ. ອໍ ຄັນວ່າ ກອດໄດ້ເນາະ ກອດໄດ້ເນາະ. ສະຫຼຸບວ່າຄືເວົ້າງ່າຍວ່າກອດໄດ້ຄັນເຮົາມັກ. ອໍ ນີ້ທຸກຄົນ ຂໍໂທດເດີທຸກຄົນ ບໍ່ແມ່ນຢ່າໄປດຣາມາກັນເດີ. ກໍຄືວ່າ ຄືຂ້ອຍເວົ້ານັ້ນແຫຼະ ຄືເອົາລົງຕາລາງຫັ້ນແຫຼະ. ຄັນຜູ້ສາວມັກເຂົາກໍພໍໃຈກໍລົງນຳເຮົາ. ແຕ່ວ່າຢູ່ເຮືອນຄືບໍ່ໄດ້ເດ້ ຜິດປະເພນີໄດ໋. ໂອ້ ນີ້ທຸກຄົນ ປະເພນີເຂົາເຈົ້າຈັ່ງຊີ້ເດີທຸກຄົນ. ໄດ້ແຕ່ພໍສ່ຳນັ່ງໄກ່ ກອດສ່ຳໜຶ່ງສ່ຳໃດຊື່ໆໄດ້ ແຕ່ວ່າເກີນກວ່າຫັ້ນລະບໍ່ໄດ້. ແມ່ນ ຢ່າຫາວ່າບໍ່ໃສ່ ຖາມນ້ອງຈັ່ງຊັ້ນຈັ່ງຊີ້ ຄືຫຼາຍໆຄົນຄອມເມັນມາວ່າມັນແມ່ນແທ້ບໍ່ ວ່າສາວເຜົ່າບາງກອງນີ້ຂຶ້ນໄປຫຼິ້ນ ບອກບໍ່ໄດ້ ອັນນີ້ນະ ແມ່ນແທ້ບໍ່ແມ່ນແທ້ ຢາກຮູ້ຈັກລະມາສຳຜັດເອງ ມາສຳຜັດຕົວຈິງໂລດທຸກຄົນ ບອກບໍ່ໄດ້. ແຕ່ວ່າຜູ້ສາວເຂົາວ່າໄດ້. ແມ່ນ. ຖ້າເຮົາເຄີຍໄປກໍແມ່ນແທ້. ບໍ່ ຄັນວ່າຢາກຮູ້ຈັກແທ້ແລ້ວ ຄິດວ່າທີມງານເຮົາເວົ້າບໍ່ຈິງກໍມາເບິ່ງ. ຄືມາສຳຜັດ ພາໄປໄດ້ ພາທ່ຽວໄດ້. ແມ່ນ. ຄັນຄົນໄທຈະມາຫຼິ້ນມາຫາກໍໄດ້ບໍ່ນ້ອງ? ໄດ້. ໄດ້ເນາະ. ເຂົາຈະມາລົມໄດ້ ມັກເລີຍໄດ້. ເອົາບໍ່? ເອົາ. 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 ຊິຢູ່ຫຼືຊິເມືອ? ຢູ່ນີ້ຫຼືຊິເມືອພຸ້ນ? ຢູ່ນີ້. ຢູ່ນີ້. ຢູ່ນີ້ບໍ່? ອໍ ເຮັດແນວໃດຊະ? ເຂົາກໍປະວຽກປະງານແລ້ວ ຢູ່ພຸ້ນ ຄົນໄທ ຄືບາງເທື່ອກໍເຂົາມັກເຈົ້າ ເຂົາມາຢູ່ນີ້ກະຊິຫາເງິນແນວໃດ? ເຂົາຊິໃຫ້ເຮັດແນວໃດ? ໃຫ້ຊ້ອນປາຂາຍ? ໄປເຮັດວຽກຢູ່ລາວ. ເຂົາບໍ່ເຮັດເດ້ ຄົນໄທເຂົາບໍ່ເຮັດໄດ້ ຊ້ອນປາເສຍລະນອງມາຂາຍມື້ລະ 20 ພັນ 30 ພັນ ເຂົາຫາເງິນໄດ້ກວ່າຫັ້ນໄດ້ຢູ່ພຸ້ນນະ. ບໍ່ແລ້ວ ໃຫ້ເຂົາມາລ້ຽງປູລ້ຽງປາຢູ່ນີ້ແຫຼະເນາະ. ກໍຄື ຄັນເຈົ້າມືນຳເຂົາຢູ່ພຸ້ນ ເຈົ້າມີລາຍໄດ້ ເຮັດວຽກເຮັດງານ ຜົວເຈົ້າສອນວຽກສອນງານນັ້ນກໍໄດ້ ມື້ລະ 400 500 ພຸ້ນແຫຼະຢູ່ພຸ້ນ. ແຕ່ມາຢູ່ເຮົານີ້ຫາຊ້ອນປາຂາຍນີ້ບໍ່ໄດ້ເດ້ນາງເອີຍ. ເຈົ້າວ່າບໍ່ຈະມືນຳເຂົາໄດ໋ ຫາເງິນຍາກແຖວເຮົານີ້. ໂຕທີ່ມັນຫາເງິນໄດ້ ໄດ້ກໍໃຊ້ແຮງງານບໍ່ແມ່ນງ່າຍ ຢູ່ພຸ້ນອອກແຮງງານຄືກັນ ແຕ່ວ່າມັນຄຸ້ມຄ່າກວ່າ. ຊັ້ນບ່າວໄຊກໍບໍ່ໄປຮອດກຸງເທບແລ້ວເນາະ ບ່າວໄຊ. ແມ່ນ. ເປັນໃດສະຖານະຕອນນີ້ ມີແລ້ວບໍ່ຜູ້ບ່າວ? ບໍ່ມີນະ. ບໍ່ມີ ບໍ່ມີນະ. ສາວໂສດ ສາວໂສດລູກສອງທຸກຄົນ. ລູກສອງບໍ່? ໂອ້ ເຈົ້າມີລູກສອງແລ້ວ. ສອງແລ້ວ ສາວໄມ້ຮ້າງ. ສາວໄມ້ຮ້າງ ຮ້າງໂດຍບໍ່ໄດ້ຕັ້ງໃຈເນາະ ຫຼືວ່າຕັ້ງໃຈຢາກຮ້າງບໍ່? ເຈົ້າຕັ້ງໃຈຢາກປະບໍ່ ຫຼືບໍ່ຕັ້ງໃຈ? ເຂົາປະເຮົາແມ່ນບໍ່ ຫຼືວ່າເຮົາປະເຂົາ? ຜົວຂ້ອຍປະ. ອໍ ຄວາມໝາຍອັນດຽວກັນ ກໍຄືເປັນໄມ້ຮ້າງ ສຸດທ້າຍມັນກໍຄືເປັນໄມ້ຮ້າງ. ຕໍ່ໄປນີ້ຊິເອົາຜົວສ່ຳໃດ? ຊິເອົາຄົນເຖົ້າ ຫຼືຊິເອົາຄົນໜຸ່ມລະບັດນີ້? ຄົນເຖົ້າກໍເອົາ ຄົນໜຸ່ມກໍເອົາ. ອໍ ບໍ່ຕິ. ບໍ່ຕິເນາະ ແຕ່ໄວລຸ້ນນີ້ບໍ່ຢາກປານໃດເນາະ. ເພາະວ່າອີກຢ່າງເຂົາວ່າ ຄັນເຂດນີ້ ຄັນເຮົາເປັນແມ່ຮ້າງນະ ໄວລຸ້ນ ຊ່ຳອ້າຍໄດ້ບໍ່? ແມ່ນບໍ່? ອາຍຸຊ່ຳອ້າຍໄດ້ບໍ່? ໄດ້. 16 ໜຶ່ງໄດ້ ອ້າຍໄດ້. ເຈົ້າວ່າເຈົ້າມັກຄົນເຖົ້ານັ້ນແລ້ວແຫຼະ ຍັງເວົ້າໄດ້ຢູ່. ເຈົ້າຕອບໂລດວ່າບໍ່ໄດ້ ຊ່ຳອ້າຍນະ ຄັນເຈົ້າວ່າມັກຄົນເຖົ້າແຫຼະ ອ້າຍ 16 ປີນະ. ໂອ້ຍ ທຸກຄົນ ບໍ່ ໄວລຸ້ນນີ້ເຂົາບໍ່ມາຫຼິ້ນບໍ່? ເຂົາວ່າຜູ້ບ່າວນີ້ ເຂດນີ້ຄັນເປັນແມ່ຮ້າງນະ ເຂົາບໍ່ມາຫຼິ້ນແມ່ນບໍ່? ແມ່ນ. ອໍ ເຂົາຈະມາລົມແບບຜູ້ສາວອາຍຸ 14 13. 15. ອໍ ຄັນແບບອາຍຸ 18 ແລ້ວເຂົາເວົ້າເຖົ້າ. ໂອ້ ນີ້ທຸກຄົນ ມີຫຼາຍໆຄົນວ່າເປັນຫຍັງເຂດນັ້ນເຂົາຄືເອົາອັນນະຜົວແຕ່ນ້ອຍແທ້ວ່າຊັ້ນ. ບາງຄົນນີ້ ຄືເຂົາບໍ່ໄດ້ເຮັດຫຍັງໃດ. ແມ່ນ. ຄົນຄືເວົ້າແລ້ວ ເຂົາບໍ່ໄດ້ເຫັນ ຄືເຂົາເວົ້າໃນວິດີໂອກ່ອນນັ້ນແຫຼະ ໄປຖ່າຍໃນເຮືອນຊາວໄທນັ້ນແຫຼະ ເຂົາເວົ້າວ່າ ແມ່ນ. ແບບຜູ້ຍິງເຂົາບໍ່ໄດ້ເຮັດຫຍັງເນາະ ແລ້ວກໍຮຽນກໍບໍ່ໄດ້ຮຽນ ແລ້ວກໍຄືເອົານ້ອງເອົາຫຍັງໄປເຮັດວຽກເຮັດງານ ແລ້ວກໍເປັນຜູ້ສາວ ແລ້ວຄືຜູ້ບ່າວມາລົມກໍເອົາຜົວ. ໂອ້ ບໍ່ມີແນວເຮັດ ນີ້ ບໍ່ໄດ້ຫາ ບໍ່ໄດ້ໄປຮັບຈ້າງທຳງານໄປຫຍັງ ມີແຕ່ຫາເງິນ. ໂອ້ ກໍມີແຕ່ຮັບຈ້າງລາຍວັນແຖວບ້ານນີ້ ມີຜູ້ຈ້າງແລ້ວກໍໄປ. ໂອ້ ຄືມີຜູ້ມັກແລ້ວກໍເອົາເນາະ. ນີ້ທຸກຄົນ ຈັ່ງຊັ້ນເລີຍ ສາເຫດທີ່ເອົາຜົວແຕ່ນ້ອຍ. ກໍຄືບໍ່ໄດ້ນ້ອຍເຂດນີ້ເນາະ ກໍຄືອາຍຸ 14 13 ນີ້ຄືຫາຜົວແລ້ວ. ຄັນ 18 ແລ້ວຄືຊິບໍ່ໄດ້ຜົວເນາະ ເຂົາກໍວ່າເຮົານີ້ເຖົ້າ ສາວຂ້າງບ້ານ ຂ້າງບ້ານແລ້ວ ບໍ່ຈະມີຜູ້ມາລົມແຫຼະ ຜູ້ບ່າວໄປກາຍມາກາຍແຫຼະ. ໂອ້ ນີ້ທຸກຄົນ ປະເພດນີ້ ຄັນໄປນອນນຳໝູ່ສີ່ຄົນຫ້າຄົນກໍ ຄືຜູ້ບ່າວເຂົ້າມາດຶງລຸກ ກໍດຶງແຕ່ຈຸຜູ້ສາວລຸ້ນນ້ອຍຫັ້ນແຫຼະ. ໂອ້ ແມ່ນ. ຜູ້ສາວລຸ້ນເອື້ອຍກໍຄືບໍ່ໄດ້ລຸກແຫຼະ. ໂອ້ ນີ້ທຸກຄົນ ຜູ້ໃດຢາກມາຫຼິ້ນມາແອ່ນ ມາເບິ່ງວິຖີຊີວິດບັນຍາກາດກໍມາໄດ້ທຸກຄົນ. ບໍ່ແມ່ນຈັກລຸກແລ້ວລຸກໄດ໋ ບໍ່ໃຊ່. ຄັນຜູ້ສາວນອນນຳກັນຫ້າຄົນ ເຈົ້າໄປດຶງຜູ້ໃດກໍລຸກແຕ່ສະເພາະຜູ້ນັ້ນໄດ໋. ແບບນັ້ນບໍ່? ເອີ ເຈົ້າໄປດຶງຜູ້ໃດກໍລຸກແຕ່ສະເພາະຜູ້ນັ້ນແຫຼະ. ແມ່ນບໍ່ ສາວເວກ? ແມ່ນ. ເຂົາເຈົ້າຈັກມ່ວນ ເຈົ້າເວົ້າລຸກເບິດຄູ່ຄົນ ເຂົາກໍລຸກໃຫ້ບາງເທື່ອ. ເຈົ້າຊື້ຂະໜົມຊື້ຫຍັງມາກິນ ເຂົາກໍລຸກ. ສົມມຸດວ່າຜູ້ບ່າວນີ້ ແບບຜູ້ສາວນີ້ນອນຢູ່ນຳກັນສອງຄົນສາມຄົນນີ້ ຜູ້ບ່າວມາຄົນດຽວນີ້ລຸກເບິດບໍ່ ຫຼືວ່າລຸກຄົນດຽວ? ລຸກໝົດ. ລຸກໝົດບໍ່? ເຂົາລຸກໝົດກໍລຸກຢູ່ໜ້ອຍໜຶ່ງ ເຂົາກໍນອນ. ຄັນແຟນກໍລຸກຜູ້ດຽວກໍໄດ້. ເອີ ອໍ ຄັນເປັນແຟນກັນລຸກຄົນດຽວ. ເອີ ອໍ ແລ້ວສົມມຸດວ່າຜູ້ບ່າວຍັງບໍ່ມີນີ້ ບັດເຮົາຖືກໃຈຄົນໃດຄົນໜຶ່ງໄດ້ຊະບັດນີ້ ໄປນອນ ເຂົາກໍລຸກແຕ່ຜູ້ດຽວ. ລຸກຄົນດຽວ. ອໍ ນີ້ທຸກຄົນ ບໍ່ເຄີຍໄປກາງຄືນ ກໍເລີຍມື້ນີ້ກໍຢາກຈະມາຖາມ ອັນນ່າ ນ້ອງເຂົາວ່າເປັນແບບໃດຫັ້ນນະທຸກຄົນ. ຢາກໃຫ້ທຸກຄົນຮູ້ນຳ ຮູ້ຈັກ ເພື່ອມີໂອກາດໄດ້ມາຝັ່ງລາວ. ຢາກ ມື້ໜ້າເຂົາເຈົ້າຮູ້ຈັກມາຫາສາວເວກເນາະ ສາວເວກ ເຮັດແນວໃດ? ສາວເວກຊິພາລົງຊອດປາຢູ່ເຊລະນອງ. ປາຫຼາຍບໍ່ຊ່ວງນີ້ນະ? ບໍ່ ບໍ່ຫຼາຍ. ບໍ່ຫຼາຍເນາະ. ເຈົ້າໄປຊ້ອນຢູ່ບໍ່ແຕ່ລະມື້? ບໍ່ໄປ. ໄດ້ຫຍັງກິນແຕ່ລະມື້ຊະ? ຫາຫຍັງໃຫ້ລູກກິນນະ? ບໍ່ມີເລີຍ. ບໍ່ໃຫ້ກິນເຂົ້າເລີຍລູກນະ? ກິນ. ເອີ ຄິດວ່າບໍ່ໃຫ້ກິນເຂົ້າແລ້ວແກວ່ງຫູເຮີ້ຍ. ຂ້ອຍກໍງົງຄືກັນແຫຼະ. ໄດ້ກິນເຂົ້າຕອນເຊົ້ານີ້? ກິນປາ. ກິນປາ. ແນ່ ວ່າບໍ່ມີປາ ວ່າບໍ່ໄດ້ໄປຫາ ຍັງໄດ້ປາ. ໄດ້ປາມາແຕ່ໃສລະ? ພໍ່ຂ້ອຍໄປຫາ. ເອີ ໃສ່ໝໍ້ເນາະ. ໂອ້ ນີ້ປາ ມີພໍ່ ຄັນມີຜົວນີ້ຜົວໄປຫາເນາະ. ປາເຊລອງຫຼາຍຢູ່ແລ້ວທຸກຄົນ. ຄັນຜູ້ໃດດຸກໍພໍໄດ້ກິນນະ ໃສ່ມອງໃສ່ເບັດຈັ່ງຊີ້ ປາທຳມະຊາດເນາະ. ບ້ານນາລົງ ບໍ່ໄດ້ມາ ຢາກຈະມາຫຼິ້ນມາແອ່ນນຳສາວເວກ. ຕອນແລກນີ້ຄືຜູ້ສາວເຮົາໄປຫາຊ້ອນກຸ້ງ ກຸ້ງບໍ່ຍັງມີຍາມນີ້. ສ່ວນຫຼາຍປາຫຼາຍມີແຕ່ຍາມຝົນຕົກເນາະ ນ້ຳມາເນາະ ນ້ຳຂຸ່ນໆນະທຸກຄົນ. ຍາມນີ້ແຫຼະ ຊ່ວງນັ້ນນະ ບໍ່ໄດ້ ບໍ່ຂຶ້ນບໍ່? ຍາມນ້ຳມາຝົນຕົກແລ້ວນ້ຳຈະແກ້ງນະ ນ້ຳໄຫຼມາ ນ້ຳຂຸ່ນໆນະ ຊ້ອນປາໄດ້ຫຼາຍ ສະວິງໄປຕັກເອົາໄດ້ຫຼາຍຊ່ວງນັ້ນ ກຸ້ງກໍຫຼາຍ. ອໍ ແຕ່ວ່າຊ່ວງນີ້ບໍ່ຮູ້ມັນໄປໃສໝົດປານະ. ແມ່ນບໍ່? ມັນເປັນຍາມໃດ ຍາມນີ້ບໍ່ຫຼາຍບໍ່? ໂອ້ ກຸ້ງເດ້ຊະ ກຸ້ງກໍບໍ່ມີ ກະຊ່ວມບໍ່ເຄີຍ ມີແຕ່ມີຫຍັງໜ້ອຍດຽວ. ອໍ ມີຫຍັງໜ້ອຍດຽວ ຊ້ອນມັນບໍ່ຈັກຖືກ. ເປັນໄດ້ມີແລ້ວບໍ່ຄູ່ໄປຊົງເຮືອນີ້? ບໍ່ມີນະ ບໍ່ມີ. ເອີ ຄູ່ ໄປ ນັດໄວ້ແລ້ວ ຜູ້ບ່າວຢູ່ວຽງພຸ້ນ ນັດ ບໍ່ມີຜູ້ບ່າວ. ໂອ້ ບໍ່ມີຜູ້ບ່າວ. ອັນນ່າ ຜູ້ບ່າວຝັ່ງໄທມານີ້ ເຈົ້າຊິໄປນຳເຂົາຢູ່ບໍ່? ຊິໄປ. ໄປບໍ່? ອໍ ລູກເຈົ້າຊິຢູ່ນຳໃຜ ຈະໄປລະ? ຢູ່ກັບແມ່. ຢູ່ກັບແມ່ເນາະ. ຢູ່ກັບແມ່. ມື້ນີ້ລູກຂໍໄປນຳຜູ້ບ່າວກ່ອນເດີແມ່ເດີ ເບິ່ງລູກຕາ. ໂອ້ຍ ນີ້ແຫຼະທຸກຄົນເດີ ຄືເວລາມີງານມີຫຍັງ ງານນີ້ ຄັນເຈົ້າຈະໄປນີ້ ລັກໄປບໍ່ ຫຼືບໍ່ບອກພໍ່ແມ່ ຂໍພໍ່ແມ່ ໃຫ້ພໍ່ແມ່ຮູ້ຈັກນຳ? ເຈົ້າຈະໄປນຳຜູ້ບ່າວນະ? ບອກໄອ້ເນາະ. ບອກບໍ່? ບອກບໍ່? ບອກພໍ່ແມ່ບໍ່? ບໍ່ໄດ້ບອກ. ບໍ່ໄດ້ບອກ ເນາະ. ຄັນບອກເຂົາບໍ່ໃຫ້ໄປເດ້ເນາະ. ເອົ້າ ຄືເຈົ້າເວົ້າວ່າເຈົ້າຊິໄປນີ້ເດ້ຊະ ເຈົ້າຊິເວົ້າ ເຂົາກໍບໍ່ເອົາລູກໃຫ້ເຈົ້າເລີຍ. ບອກເປັນຫຍັງ? ບອກວ່າໄປນອນ. ບອກວ່າໄປນອນ. ເອີ ບອກໄປນອນ. ບອກລູກ. ໂອ້ ບອກລູກໃຫ້ໄປນອນ. ໂອ້ ແລ້ວກໍໄປນຳຜູ້ບ່າວເລີຍ. ໂອ້ ທຸກຄົນ ລັກໄປເດີ ບໍ່ໃຫ້ລູກຮູ້ ບໍ່ໃຫ້ແມ່ຮູ້ອີກ. ສາວເວກເວົ້າຄັກແລ້ວບາດນີ້ທຸກຄົນ. ສຸດຍອດທຸກຄົນ ມາເຂດນີ້ ມື້ນີ້ກໍມາອັບເດດວິຖີຊີວິດສາວເວກໄດ້ທຸກຄົນເດ້ ມາຢູ່ບ້ານອາລ່ອງ ມາເບິ່ງ ອັນນ່າ ດົນແລ້ວບໍ່ໄດ້ມາຢ້ຽມມາຢາມນ້ອງທາງນີ້ ເພາະວ່າບ່າວໄຊກໍຢູ່ຄົນລະເມືອງທຸກຄົນເອີຍ ດົນໆມາເທື່ອໜຶ່ງທາງບ້ານແກ້ງອາລ່ອງ. ມື້ນີ້ກໍເລີຍມາ ອັນນ່າ ຢ້ຽມມາຢາມນ້ອງໆເຂົາແຖວນີ້ ມາອັບເດດໃຫ້ທຸກຄົນໄດ້ເບິ່ງ. ອັນນີ້ກໍຄືເຮືອນ ໄດ້ເຮືອນໃໝ່ ກໍຄືຜູ້ໃຫຍ່ໃຈດີຈາກຝັ່ງໄທຫັ້ນແຫຼະ ທີ່ບ່າວໄຊໄປລາກເອົາສັງກະສີມື້ນັ້ນ. ໂອ້ ໂຕນີ້ບໍ່? ແມ່ນ ໄປ ຊ່ວງນັ້ນໄປກັບອ້າຍບຸນຕາ. ໂອ້ ທຸກຄົນເອີຍ ຝົນຕົກ ກໍຄືດີໃຈນຳນ້ອງນຳທີ່ໄດ້ສັງກະສີ. ຜ້າກະແຕະນີ້ຜູ້ໃດຊື້? ຊື້ເອງບໍ່? ຜ້າແອ້ມນີ້? ອໍ ຊື້ເອງເນາະ ແຕ່ສັງກະສີກໍຄືຜູ້ໃຫຍ່ໃຈດີເຂົາເນາະ. ສານເອງຕິ ບໍ່ໄດ້ຊື້ຕິໂຕນີ້? ສານເອງ ໄປຕັດເອງ. ຕັດ ໂອ້ ຕັດເອົາເອງ. ເຈົ້າສານເອງບໍ່? ເຈົ້າເປັນເນາະ? ບໍ່ເປັນກະ ໂອ້ ເກັ່ງໆ ທຸກຄົນ. ນີ້ກໍຄືຜ້າກະແຕະແອ້ມນີ້ ກໍຄືເພິ່ນສານເອົາເອງໄດ້ນີ້ ໄປຕັດໄມ້ແລ້ວກໍສານເອົາເອງ. ໂອ້ ເກັ່ງໆໆ. ພໍແຕ່ສັງກະສີກໍຄືຜູ້ໃຫຍ່ໃຈດີເພິ່ນຈາກຝັ່ງໄທ ກໍຂໍໃຫ້ອ້າຍເພິ່ນຢູ່ດີມີແຮງ ໄດ້ກັບຄືນຮ້ອຍເທົ່າພັນເທົ່າເດີ ທີ່ເອັນດູແລ້ວກໍສົງສານສາວເວກ. ຕັ້ງແຕ່ຮອບທີ່ແລ້ວທີ່ບ່າວໄຊ ອັນນ່າ ແກ່ສັງກະສີກັບອ້າຍບຸນຕາມາ. ກິນເຂົ້າກິນນ້ຳແລ້ວບໍ່? ກິນແລ້ວ. ຈາອີ່ຫຍັງ? ຈາເສຍນະ. ອາກາບໍ່? ເຂົາເອີ້ນອາກາຫຼືເສຍ? ອາກາ. ອາກາເນາະ. ມາເຂດນີ້ ພໍ່ແມ່ໄປທາງໃດມື້ນີ້? ໄປຢູ່ປ່າ. ໄປເຮັດຫຍັງ? ຫາໝູປ່າ. ໂອ້ ຊ່ຳຜູ້ບ່າວຜູ້ສາວໄປຮັນນີມູນບໍ່? ພໍ່ເຈົ້າກັບແມ່ເຈົ້ານະ ໄປຢູ່ປ່າຫວາ? ໄປຮັນນີມູນ ແບບຜົວເມຍເອົາໃໝ່. ເຂົາໄປຫາໝາກກະບົກແມ່ນບໍ່? ແມ່ນ. ໂອ້ ໄປຫາໝາກກະບົກມາທັບຂາຍ. ເຂົາເອີ້ນຫຍັງ? ລະກາຍເນາະ. ລະກາຍ. ລະກາຍ. ພາສາໄທວ່າແນວໃດໝາກກະບົກນະ? ກໍບໍ່ຮູ້ຄືກັນ. ບໍ່ ຊາວເວກ ຢ້ານວ່າຊາວເວກຮູ້ຈັກ. ເຮົາກໍບໍ່ຮູ້ຄືກັນເນາະ ໝາກກະບົກໝາກຫຍັງ. ບໍ່ຮູ້ຄືກັນ ເຂດອີສານເຂົາເອີ້ນໝາກກະບົກ ແຕ່ວ່າກຸງເທບເຂົາຈະເອີ້ນໝາກໄຂ່ອີ່ຫຍັງ ໂອ້ ໝາກ ຈັກໝາກຫຍັງ? ໝາກຕັບເຕົ້າ ໝາກຫຍັງ. ເອົາ ເວົ້າໝາກຕັບເປັດຕັບເຕົ້າໄປລະບາດນີ້. ໝາກອີ່ຫຍັງກໍບໍ່ຮູ້ ຄ້າຍໆປະມານນີ້ນະ. ເຂົາເອົາມາ ເຈົ້າກໍທັບຂາຍບໍ່? ເຈົ້າກໍທັບນຳໝາກກະບົກນະ. ຂາຍ. ໄດ້ຈັກພັນແຫຼະ ຂາຍໝາກກະບົກເຈົ້າ? 50 ພັນ. ໄດ້ 50 ພັນແລ້ວ. 50 ພັນນີ້ຈັກໂລ ຫຼືຈັ່ງໃດ? ຈັກໂລ? 4 ໂລປາຍ. ຈັກແຫຼະ ໂລໜຶ່ງເທົ່າໃດຈ້ະ? ໂລ 10 ພັນ. ໂລ 10 ພັນ ກໍ 5 ໂລ. ໄລ່ບໍ່ເປັນເນາະ ບໍ່ຮູ້. ໄດ້ 50 ພັນ ໄດ້ 50 ພັນ ຖາມຈັກໂລບໍ່ຮູ້. ຜູ້ໃດມາເຂດນີ້ກໍກິນນ້ຳອັນນີ້ໃຫ້ໄດ້ເດີ. ນ້ຳ ບໍ່ແມ່ນນ້ຳເຊເນາະ ນ້ຳຫຍັງ ນ້ຳບໍ່ນີ້ເນາະ ນ້ຳລິນ. ນ້ຳລິນ. ນ້ຳລິນນະ ຖ້າຜູ້ໃດຢາກບໍ່ກິນ ນ້ຳ ກໍຊື້ນ້ຳພູນ້ຳຜາແຖວເຂດຊົນນະບົດ. ແມ່ນ ຄັນຜູ້ໃດຮັກຊາວລາວຕ້ອງກິນນ້ຳທຳມະຊາດໃຫ້ໄດ້. ແມ່ນ. ຊັ້ນລະຫິວ. ແມ່ນ ຫິວ. ຫິວແຫຼະ ເຈົ້າມານີ້ຢູ່ເຂດນີ້ມັນບໍ່ມີໝ່ອງຊື້ ເຈົ້າຊິຊື້ກໍຊື້ແນວໃດ? ໂອ້ຍ ໄປບ້ານສະວຶມື້ນັ້ນບໍ່ມີນ້ຳ ບໍ່ມີນ້ຳກິນ. ນ້ຳບ້ານສະວຶ ໂຄງການເຂົາມາກວດຄັ້ງແລກໄດ້ຫັ້ນໃດ. ຜ່ານໃດ. ຜ່ານບໍ່? ເອີ ມີໂຄງການ ມີຕ່າງປະເທດມາໃດ. ອໍ. ມີຝຣັ່ງມາເດ້ ຝຣັ່ງກໍ ແຕ່ມັນຢາກເຄັມມັນເນາະ. ເຂົາມານະ ເຂົາມາກວດ ຄັນເຫັນບໍ່ຫຼັກເຂົາພັງໄວ້ນະ. ນ້ຳຕົວນັ້ນນ້ຳໄດ້ມາດຕະຖານເດ້ ເຂົາກວດໃຫ້ແລ້ວໃດ. ອໍ ແຕ່ວ່າມັນເຄັມຫວາ? ເຄັມ. ເຄີຍກິນນ້ຳ ຊື້ມາກິນນ້ຳເຄັມໆ. ເຂົາເວົ້າວ່າມາດຕະຖານດຽວກັບນ້ຳສະອາດຂອງໂຮງງານພຸ້ນໃດ ເຂົາວ່າ. ບໍ່? ເອີ ເຂົາກວດຄັ້ງແລກໄດ້ຫັ້ນໃດ ນ້ຳ ອັນນີ້ເດ້ ເຂົາກວດຄືກັນ. ຕົວນີ້ຈັກແຫຼະ ບ້ານແກ້ງກະລ່ອງເຂົາມາກວດບໍ່? ບໍ່ທັນມີ ບໍ່ເຫັນຫຼັກນະ ເຂົາມາປັກໄວ້. ອໍ ມີຫຼັກນະ ເຂົາປັກໄວ້ໂລດ ຄັນວ່າເຂົາກວດນະ. ໃຊ່ ອັນນັ້ນ ບ່າວກຸງເທບໄປໃສວະ? ບ່າວກຸງເທບ ຄືບໍ່ເຫັນເນາະ. ລົມບ່າວກຸງເທບບໍ່ຈັ່ງວ່າ? ໂອ້ ມີຜູ້ບ່າວກຸງເທບ ເປັນພາສາໄທໄດ້ຄັນນັ້ນແຫຼະ. ເວົ້າເບິ່ງດູຈັກຄຳສອງຄຳ. ກະອີເບິ່ນໃໝ່ ເວົ້າດູ ກະອີເບິ່ນໃໝ່ ເວົ້າເປັນພາສາໄທ. ໄປໄປເລີຍ. ຕະດັງ. ຕະດັງ. ໂອ້. ບ່າວດົງໄດ໋ ລາວຂຶ້ນພູເນາະ. ມີຫຍັງເຂົາເອີ້ນ ພາລີ ບວາລີ ບວາລີລະ. ມັນຕາ ໃຊ້ຊື້ຫຍັງຂະໜົມກິນ? ໂອ້ ຊື້ຂະໜົມແບບນັ້ນ ເຂົາເອີ້ນ ແມ່ນລະວະ ພາລີ ພາລີລະເປັນນະ. ບວາລີ ບວາລີ. ລາວໄປຫາກິນຢູ່ພູພຸ້ນ. ແຕ່ວ່າບ່າວໄຊເອີຍ ວ່າເຮົາອັນນ່າ ຖ້າເດີ. ບໍ່ ບໍ່ຕາດຫົວເກາະ ສາດດອງ. ເອີ ຍັງບໍ່ແລ້ວຢູ່ລະ ເຂົານະ. ໂອ້ ໂອ້ໂຕ ມັນເດືອນໃດແລ້ວນີ້ ມັນລົ້ມມາແລ້ວເຂົານະ. ມັນວ່າແຕ່ລົ້ມ ມັນເປື່ອຍໝົດແລ້ວ. ມັນອອກງອກມາແລ້ວ. ເຂົາ ຫູດເຂົາຍັງບໍ່ແລ້ວຢູ່ຍາມນີ້. ຄັນເຂົ້າໜ້າ ເຂົ້າງັນ ເຂົ້າໜ້າຍັງວ່າ. ແມ່ນ. ມີຢູ່ຄົນບໍ່ແລ້ວເຂົ້າງັນເຂົ້າໜ້ານະ. ເຈົ້າແລ້ວມາແລ້ວເນາະ. ໄດ້ຈັກຊອບປີນີ້ເຈົ້າ? ໄດ້ເຂົ້າຈັກຊອບ? ໄດ້ 10 ຊອບ. ຄົນເຮືອນເຈົ້າຈັກຄົນ? ຈັກ. ກຳລັງຄິດ. ໂອ້ຍ ຫຼາຍຄົນແທ້. ຫຼາຍ. ສະເພາະເຈົ້ານີ້ຂ້ອຍຮູ້ແລ້ວສາມນີ້. ສາມ ເຈົ້າກໍ ເອີ ເຈົ້າກໍລູກສອງຄົນເປັນສາມ. ແມ່ກໍພໍ່ອີກ. ສີ່ ພໍ່ ຫ້າ ແມ່ ໃຜອີກ? ນ້ອງເດ້ ນ້ອງເຈົ້າ ລູກອ້າຍ ຫ້າຄົນແລ້ວ. ລູກອ້າຍຜູ້ໜຶ່ງ. ຜູ້ໜຶ່ງ. ເອີ ຫົກ ອ້າຍ ອ້າຍເຈັດ ແປດ ເມຍອ້າຍອີກ ແປດຄົນ ເຂົ້າ 10 ຊອບ. ອ້າວ ເຮັດໃດຈະກຸ້ມກິນບາດນີ້? ກຸ້ມບໍ່? ບໍ່ກຸ້ມແຫຼະ ບໍ່ຖາມກໍຢ່າເລື່ອງກຸ້ມນະ. ບໍ່ກຸ້ມແນ່ນອນ ເຮົາຕອບໄດ້ເລີຍວ່າບໍ່ກຸ້ມ. ບໍ່ຮູ້ແຫຼະ ບໍ່ຮູ້ແຫຼະ ກິນມື້ບາມື້ເຊີ ມື້ນີ້ກິນ ມື້ອື່ນບໍ່ກິນ ຈະບາງເທື່ອກຸ້ມ. ໂອ້ ເຮັດໄດ້ບໍ່ຊາວເອກ? ເຮັດບໍ່ໄດ້. ເຮັດໄດ້ບໍ່ແມ່ນບາມື້? ຫາເງິນໃຊ້ຊື້ບັດນີ້. ກິນມື້ນີ້ມື້ອື່ນບໍ່ກິນ ເຮັດໄດ້ບໍ່? ອົດໄດ້ບໍ່? ບໍ່ໄດ້ເນາະ ບໍ່ໄດ້ແລ້ວບໍ່ກຸ້ມ. ຫາເງິນຊື້ບັດນີ້ ໄປເຮັດງານ. ໄປເຮັດງານ ບໍ່ມີງານ. ບໍ່ມີງານແລ້ວຊ່ວງນີ້. ມີງານກໍຄືຍາມເຂົາເຮັດໄຮ່ເຮັດສວນນີ້ແຫຼະເນາະ ເຂົາຈ້າງມື້ລະ 40-50 ພັນກໍໄປ. ໄປຈັກຄົນ? ເກົ້າຄົນ. ເກົ້າຄົນ ປາດໂຕ ໄປຫຼາຍຄົນເນາະ. ຫຼາຍ. ມາເບິດເລີຍ. ໄດ້ເດືອນໜຶ່ງ ເດືອນເຄິ່ງ ໄດ້ເງິນຈັກລ້ານມາ? ໄດ້ເຄິ່ງເດືອນແລ້ວຫວາ. ບໍ່ລ້ານ. ບໍ່ ລ້ານໜຶ່ງ. ລ້ານໜຶ່ງ ລ້ານໜຶ່ງ. ຮອດບ້ານກະ 500,000 ກີບ. ສະແດງວ່າ ບ້ານ 500,000. ສະແດງວ່າບໍ່ໄດ້ຊື້ຫຍັງເລີຍ. ບໍ່ໄດ້ຊື້. ຄ່າລົດກໍ 500,000 ແລ້ວເນາະ 500,000 ບໍ່ຮອດ 500,000 ນະ ຄ່າລົດນະ ແຕ່ວ່າລາວເຕີມບັດໃຫ້ຜູ້ບ່າວໝົດຫຼາຍເຕີບ. ບໍ່ ຄ່າລົດນະຮອດແລ້ວດຽວນີ້ນະ ຮອດແລ້ວ 500,000 ເນາະ. ແມ່ນບໍ່? 250,000 ເຈົ້າເຕີມບັດໃຫ້ຜູ້ບ່າວນະແມ່ນບໍ່? ບໍ່ແມ່ນ. ບໍ່ແມ່ນເນາະ. ຄິດວ່າເຈົ້າມັກເຂົາແຮງແລ້ວເຈົ້າເຕີມບັດໃຫ້ເຂົາ. ຂ້ອຍກໍບໍ່ມີເນັດຊິເຕີມ. ເຈົ້າກໍບໍ່ມີເນັດ. ອ້າວ ນ້ອງກໍບໍ່ມີເນັດຊ້ຳທຸກຄົນ. ຄົນ ວັນນີ້ກໍມາເບິ່ງເລື່ອງລາວສາວເລັກ ຂໍແຄ່ຮັກດຽວໃຈດຽວ. ເອົາບໍ່? 40 ກໍເອົາ. ເອົາ ອ້າຍ 16 ປີນະບໍ່ເອົາ. ແມ່ນອ້າຍແລ້ວ ເຈົ້າເປັນເອື້ອຍຂ້ອຍແລ້ວ ຂ້ອຍ 16 ເຈົ້າເທົ່າໃດເກາະ? ເຈົ້າຈັກປີເກາະ? ຂ້ອຍນີ້ 20. ເຈົ້າ 20 ໂອ້ຍ ເຈົ້າເປັນເອື້ອຍແລ້ວ ຂ້ອຍເປັນ 16 ເອົາບໍ່ຊ່ຳຂ້ອຍນະ? ເອົານະ. ເອົາ ແຕ່ວ່າເຈົ້າວ່າມັກຄົນແກ່ ມັນເອົາອີ່ເລີຍ. ເພິ່ນຢາກໄດ້ແຮງກໍຄືຄູ່ໄປເບິ່ງຊົງເຮືອນນີ້ແຫຼະ ໄປບຸນ. ໄກເລີຍ ບຸນຊົງເຮືອນເມືອງນອງ. ໜາວເລີຍເດ້ ຢາກມີຄູ່ ຮອດນ້ຳໜາວແລ້ວມີຄູ່ກ່ອນແຫຼະ. ຄັນບໍ່ໄດ້ແລ້ວບໍ່ໄດ້ເນາະ. ສາວໄທມີແລ້ວ ເຫຼືອແຕ່ສາວເລັກເນາະ. ຈັກຄົນຍັງບໍ່ມີສາວ? ຍັງຫຼາຍຜູ້ສາວເນາະ ຢູ່ບ້ານນີ້. ຫຼາຍເນາະ. ຫຼາຍ. ສາວໄທນີ້ເອົາແລ້ວ ສາວໄທນີ້ນັບແລ້ວ ນັບໜຶ່ງແລ້ວ ສາວໄທ ນັບໜຶ່ງແລ້ວ. ນາງເອກເຮົາໄປແລ້ວ ຄົນໜຶ່ງ ກິນເຂົ້າງະນີ້ເອົາເລີຍ ແຕ່ງເລີຍລາວວ່າ. ສາວເວກເດ້ບາດນີ້ ກິນເຂົ້າງະຄືກັນບໍ່? ອ້າວ ບໍ່ມີ ບໍ່ມີເນາະ. ກ່ອນເລີຍ ສາວເວກຊິເອົາກ່ອນເລີຍ. ອ້າວ ແບັດເຕີຣີເຮົາຊິໝົດບາດນີ້ນະ. ລູກສາວກໍຮ້ອງເນາະ ທາງນັ້ນເນາະ. ເອົ້າ ທຸກຄົນ ພໍຊ່ຳນີ້ໄດ໋ ຄລິບວິດີໂອນີ້ຂໍຂອບອົກຂອບໃຈຫຼາຍໆ. ຈົບໄວ້ຊ່ຳນີ້ເດີທຸກຄົນເດີ ໄປກ່ອນ ບາຍບາຍນະ.